ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສຸຂູສຸຄົນເນາະ ສະບາຍດີຕອນແລງໆ ທຸກຄົນເອີຍ. ມື້ນີ້ກະບໍ່ໄດ້ເຮັດເຮືອນທຸກຄົນ ເພາະວ່າເຮົາມາຊ່ອຍນ້ອງປຸກຖຽງ ປຸກຖຽງນາເນາະ ກະເລີຍບໍ່ໄດ້ເຮັດເຮືອນເຈົ້າຂອງ ມາຊ່ອຍນ້ອງ. ແລະ ຖຽງເພິ່ນກະຢູ່ພຸ້ນເນາະ ກະໃກ້ກັນກັບນາບ່າວເປົາເນາະ ກະມາຊ່ອຍເພິ່ນຈົນຄ່ຳທຸກຄົນເອີຍ. ແລ້ວກະຊິລົງຫາສອນຕໍ່ທຸກຄົນ ໄປກັບນາຍພານກົບເນາະ. ເພິ່ນກະເມື່ອຍຂຶ້ນຫຼັງຄາເບິດມື້ ເພິ່ນກະໄດ້ກັບບ່າວເປົາສອງຄົນ ເພາະວ່າມັນບໍ່ມີໃຜແດ່ເນາະ ຄົນອື່ນເຂົາກະບໍ່ຂຶ້ນ ມີແຕ່ອ້າຍໆນ້ອງໆນີ້ແຫຼະຊ່ອຍກັນ. ໄປໄດ້ ພ້ອມແລ້ວບໍ່? ພ້ອມແລ້ວ ພ້ອມແລ້ວກະໄປ. ເອົາ ຕອນນີ້ກະມາຮອດຫ້ວຍແລ້ວທຸກຄົນ ມີແຕ່ວ່າໃຫ້ທີມງານເຮົາລົງໄປກ່ອນເນາະ ປ່ຽນກັນ ເມື່ອຍ. ບ່າວເປົານີ້ກະຕາລາຍເລີຍທຸກຄົນເອີຍ ບ່າວຈັນຈັດໃຫ້ເນາະ ບັກສອງຊາວ. ເອົາ ໂອ້ ນ້ຳນີ້ຄືວ່າໄອ້ນະຄັກແທ້ເຮີ້ຍ. ນີ້ກະຊິເປັນຫ້ວຍນ້ອຍທຸກຄົນເອີຍ ມັນບໍ່ແມ່ນຫ້ວຍໃຫຍ່ເນາະ. ພໍດີເນາະ ພໍດີກັບແຍງເລີຍເນາະ. ອ້າວ ໂອ້ ມີແຕ່ປາຂາວ. ເອົາ ທາງຫຼັງເດີ ທາງຫຼັງເດີ. ໂອ້ ເອົາ ເອົາ ທາງຫຼັງເດີ. ຍັງ ໂອ້ຍ ບໍ່ໄດ້ຊ້ຳ ໂຕນັ້ນມັນແຕກ. ເຂົ້າເລີຍໂຕນີ້. ເອົາ ທາງຫຼັງ ທາງຫຼັງ. ໃຊ່ ໂອ້ ເອົາ ອັນນີ້ ອັນນີ້ ເອົາ ເຮັດ ເຮັດຕ້ອມໆ ເຮັດຕ້ອມໆ. ເຮີ້ຍ ໃສ່ເລີຍ. ໂອ້ຍ ຕີຫົວກັນ ໃສ່ເລີຍ. ເອົາເບິ່ງ ເບິ່ງເດີ ເບິ່ງເດີ. ໂອ້ ລະວັງຂ້າງນັ້ນເດີ. ໄປທາງໂນ້ນ. ໂອ້ຍ ຕີນກັນໄດ້ໂຕນີ້. ໂອ້ຍ ໂອ້ຍ ມັນໄປໂລດ. ໂອ້ຍ ໂອ້ ແມ່ນໂຕໃຫຍ່ທຸກຄົນເອີຍ. ໃສ່ປາຍົວໆ ໝູ່ຫັ້ນ ຄາບສິບສາມ. ໃຫ້ມັນລອດອອກເນາະ. ຄາວເປັນໝູ ເປັນໝູ. ເອົາ ທຸກຄົນເອີຍ ພໍດີສ່ຳຝ່າມືເລີຍເນາະ. ຄວາມໃຫຍ່ ຄືຢູ່ບໍ່? ເຮົານຶກວ່າບໍ່ຢາກສ່ຳຢູ່ຫ້ວຍ ຫຼືວ່າບໍ່ແມ່ນວັງມັນບໍ່? ມັນໜຶ່ງມາມັນໄດ້ລ່ອງໄກນີ້ເນາະ. ເຈາະ ເຮົາໃກ້ໆ ວ່າເປັນຍ່າງເມື່ອຍຍ່າງ. ແມ່ນຫັ້ນແຫຼະ. ໂອ້ ຂຽດນ້ອຍນີ້ກໍຫຼາຍຂະໜາດ. ໂອ້ ເຕັມລົງດຽງລົງດຽງ. ຫຼາຍຂະໜາດເນາະ. ມາຈັບກັບເພິ່ນມື້ຄືນນີ້ກໍໄດ້ບໍ່ຫຼາຍທຸກຄົນເອີຍ. ແມ່ນ ມາຈັບຂຽດ. ໂອ້ຍ ມາ ພາກັນມາຈົນທ່ຽງຄືນພຸ້ນແຫຼະ. ປານີ້ຫຼາຍຂະໜາດເນາະ ວັງນ້ອຍໆ ນີ້ກະ. ໂອ້ ຂຽດ. ເອົ້າ ມາກໍມາ. ໂອ້ ແຍງນີ້ກໍຂາດ ອັນນີ້ພໍດີເນາະ. ເບິ່ງ ບາດທີສອງລະ ເປັນຈັ່ງໃດ ຄືຢູ່ບໍ່? ພໍໄດ້ຫຍ້ຳຢູ່ດອກເນາະ. ແມງໄມ້ມາຫຼາຍ. ໂອ້ ແມງໄມ້ນີ້ ຈັກເກັບບໍ່ໄດ້. ປາຊິວອາວນີ້ ກ້ອຍນີ້ກໍຄັກເນາະ ໄດ້ຫຼາຍໆນີ້. ເອົ້າ ພໍໄດ້ເກັບຢູ່ທຸກຄົນເອີຍ. ດວງເດ້ເນາະ. ໂອ້ ຫຼາຍເຕີບເດ້ປາຊິວ. ໄຂ່ບໍ່ໄດ້. ໄຂ່ເດ້ນີ້. ເບິ່ງ ຊິກ້ອຍໃສ່ກັນກັບອີກຸ້ງໂລດ. ແຕ່ເກາະຕະກີ້ນີ້ເນາະ ພາກັນກ້ອຍ ເປົ້າ. ສອນມາໄດ້ນຳເນາະ. ສອນມາໄດ້ນຳຄາໜອງເລີຍ. ໄປນຳກັນບໍ່? ໂອ້ ແຖວນີ້ເປັນຫາດຊາຍເບິດເລີຍທຸກຄົນເອີຍ. ແຕ່ກ່ອນນີ້ສະໄໝບ່າວປອຍຍັງນ້ອຍນີ້ ຫ້ວຍອັນນີ້ ຫ້ວຍແກ້ງຄຽງນີ້ ກະລົງມາອາບຍາມມື້ເຊົ້າຍາມມື້ແລງນີ້ກະແມ່ນລົງມາເນາະ ຊວນໝູ່ລົງມາອາບ. ແຕ່ວ່າດຽວນີ້ຫາເດັກນ້ອຍກະບໍ່ຄ່ອຍໄດ້ລົງມາເລີຍ ເພາະວ່າໜຶ່ງມາກະຕິດໂທລະສັບເນາະ ແຕ່ລະຄົນກະຫຼິ້ນເກມສ່ວນຫຼາຍ. ສະໄໝບ່າວເປົານີ້ຍັງບໍ່ມີໂທລະສັບ ໂທລະທັດເບິ່ງກະບໍ່ມີເນາະ ໄຟຟ້າກະຍັງບໍ່ມີ. ມີແຕ່ນັດກັນຊ່ວງບ່າຍໆ ຊ່ວງແດດຮ້ອນໆນີ້ກະແມ່ນວ່າພາກັນລົງມາອາບນ້ຳ ຫຼືວ່າມາຫາເລາະຍິງປາເນາະ ຍາມກາງເວັນ. ຍາມກາງຄືນກະແມ່ນວ່າພາກັນຫາເລາະຍິງຂຽດ. ແຕ່ສະໄໝນີ້ຫາບໍ່ຄ່ອຍມີໃຜໄປເດ້ທຸກຄົນເອີຍ. ເອົາ ຕອນນີ້ກະຊິຂຶ້ນແລ້ວທຸກຄົນເນາະ ກະໄດ້ຢູ່ ແຕ່ວ່າກະບໍ່ຫຼາຍປານໃດ. ສ່ວນຫຼາຍກະຊິມີແຕ່ປາຊິວເນາະ ກຸ້ງກະຫຼາຍຄືກັນທຸກຄົນ. ກະມີແຕ່ວ່າຊິເອົາໄປແບ່ງກັນຢູ່ເຮືອນບ່າວໂທນພຸ້ນແຫຼະເນາະ ຈັ່ງຊິກັບເມືອຖຽງບ່າວຈັນ ຫຼືວ່ານາຍພານກົບຂອງເຮົາ ແລ້ວກະເອົາເມືອກ້ອຍກິນຄືເກົ່າທຸກຄົນເອີຍ. ທຳອິດວ່າຊິສອນເມືອສູ່ລູກກິນພຸ້ນແຫຼະ ແຕ່ວ່າມັນກະເດິກແລ້ວເນາະ ມັນເດິກແລ້ວກະມີແຕ່ເຮົາກະຊິກ້ອຍກິນຢູ່ຖຽງອັນນ່າ ນາຍພານກົບນີ້ແຫຼະທຸກຄົນເອີຍ. ຕອນນີ້ກະມາຮອດຖຽງທຸກຄົນ ມີແຕ່ເຮົາຊິເລືອກເອົາກຸ້ງນີ້ກ້ອຍເນາະ ກະບໍ່ຫຼາຍປານໃດເນາະ. ກ້ອຍຈັກເຄິ່ງໜຶ່ງ ຊ່ຳກິນແລງນີ້ແຫຼະທຸກຄົນເອີຍ ເອົາບໍ່ຫຼາຍເນາະ. ຕົວນີ້ກະຊິປະໄວ້ເມືອອຸ ເມື່ອຍທຸກຄົນເອີຍ ແຕ່ລະມື້ນີ້ ເມື່ອຍນີ້ມັນບໍ່ແມ່ນເມື່ອຍນຳເຮັດງານເນາະ ມັນເມື່ອຍນຳແດດ ເພາະວ່າແຕ່ລະມື້ນີ້ແດດນີ້ ໂອ້ ຊ່ວງບ່າຍໂມງບ່າຍສອງນີ້ອອກບໍ່ໄດ້ເລີຍເນາະ. ຄັນວ່າເຮົາເຮັດວຽກ ພຸ້ນແຫຼະ ຈົນ 3-4 ໂມງ 3 ໂມງແລງຈັ່ງໄດ້ເຮັດ. ຄັນວ່າເຮັດວຽກ 3 ໂມງ 4 ໂມງຈັ່ງເຮັດໄດ້ເນາະ. ໄດ້ບໍ່ລະ? ໄດ້ບໍ່ລະ? ພໍບໍ່? ໃສ່ຫຼາຍໂລດ ສ່ຳກິນໝ້ຽງ ໃສ່ເບິດໂລດ. ນີ້ ໜໍ່ໄມ້ສົ້ມເນາະ ໜໍ່ໄມ້ສົ້ມ ຫຼືວ່າໜໍ່ໄມ້ດອງ ເບິດເທົ່ານັ້ນທຸກຄົນເອີຍ. ຖ້າວ່າເຮົາໃສ່ກ້ອຍກຸ້ງ ບ່າວເປົານີ້ມັກຂະໜາດທຸກຄົນ ເພາະວ່າເຮົາເອົາໃສ່ນີ້ມັນຊິອອກສົ້ມໆຈັກໜ່ອຍເນາະ. ຄົນຊິຕົວໃຫຍ່ຢູ່ດອກ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ນີ້ ໃສ່ຫຼາຍໆເລີຍ. ເອົາເຜັດໆແລ້ວເນາະ. ໂອ້ຍ ເບິ່ງຊື່ໆນີ້ນ້ຳລາຍຍັງແຕກເລີຍ. ເພາະວ່າປາແດກນີ້ ບາງເທື່ອເຮົາກໍຊິບໍ່ໄດ້ໃສ່ທຸກຄົນ ເພາະວ່າມັນເຄັມນຳໜໍ່ໄມ້ສົ້ມເລີຍເນາະ. ລືມໃສ່ເຂົ້າຂົ້ວ ເພາະເປັນໃບລາຍຕ່າງ. ເອົາ ຮຽບຮ້ອຍແລ້ວທຸກຄົນ ບາດນີ້. ໂອ້ຍ ເບິດເທົ່ານັ້ນເນາະ ກ້ອຍກຸ້ງນີ້ ໃຜບໍ່ໄດ້ກິນ ບໍ່ຮ້ອງບໍ່ໄຫ້. ເປົາ ບັກສອງສາວເນາະ. ໂອ້ຍ ທຸກຄົນ ເອົາ ກໍຖືວ່າເປັນຮອບສອງແລ້ວເນາະ ທີ່ວ່າມາກິນກັບນາຍພານເນາະ. ຮອບໜ້າກະເທື່ອໜຶ່ງແຫຼະທຸກຄົນ ເຖິງ ແລ້ວກະອອກມາສອນອີກ. ນີ້ ສອງຄົນນີ້ກະເຕັມທີ່ເລີຍທຸກຄົນ ບໍ່ເບິດດອກເນາະ ສອງຄົນນີ້ກະ. ເອົາມາທຸກຄົນ ກິນເຂົ້າແລງນຳກັນບາດນີ້. ເອົາ ຄຳໃຫຍ່ໆໂລດບາດ. ໂອ້ ຈັດຄຳນີ້ເຂົ້າໄປຈົນປາກບໍ່ອອກເລີຍ. ເດັດບໍ່ ຫຼືວ່າຈັ່ງໃດ? ຄັກອີ່ຫຼີ. ມາ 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 ເຂົ້າມາ. ໂອ້ຍ ຢາກກິນເຂົ້າແຮງອີ່ຫຼີທຸກຄົນເອີຍ. ເອົາ ເອົາຄຳໃຫຍ່ໆໂລດ. ສອງຄົນກັບບ່າວເປົາເພິ່ນ. ເອົາເດີ ເອົາແລ້ວ ຕ້ອງອັນນັ້ນກ່ອນ ລອງພື້ນກ່ອນ ກິນນ້ຳນີ້ກ່ອນ. ເອົານ້ຳພຽງລົງກ່ອນ. ເອີ ນ້ຳຂ້າພະຍາດລົງກ່ອນ. ແມ່ນມັນຄາ ນ້ຳພຽງທຸກຄົນເອີຍ ນ້ຳພຽງ ຫຼືວ່າບັກສອງຊາວເນາະ. ມາ ໂອ້ຍ ກິນເຂົ້າ ໂອ້ ໃຫຍ່ໆເລີຍ ເຜັດ ຄັກຫຼາຍ. ພໍເດີ ພໍເດີ. ມັນຕ້ອງລະວາບເລີຍ. ເສຍດາຍບໍ່ໄດ້ເກັບຜັກກະໂດນເຮົາເນາະ. ບໍ່ ເອີ ຜັກກະໂດນແຮງຄັກ. ບໍ່ໄດ້ກິນເຫິງ ຄັກເນາະ. ໃສ່ມັນກໍຄັກໂລດ. ໂອ້ຍ ຜັກມ່ວນເຂົາຫຼາຍໆ ມັນເປັນຕົ້ມໄປກິນໂລດນະ. ກິນກ້ວຍແລ້ວເນາະ. ກາງເວັນກະບໍ່ມີເວລາຊ່ວງນີ້ທຸກຄົນເດ້ ເຮັດວຽກຈົນມືດຈົນຄ່ຳ ມື້ໃດກໍໄດ້. ບ່າວຈັນເພິ່ນກະເຮັດງານ ສ່ວນບ່າວເປົາກະຄືເຫັນຫັ້ນແຫຼະເນາະ ເຮັດເຮືອນເຈົ້າຂອງເອງ. ເອົ້າ ມີແຕ່ວ່າອົດສາເບິ່ງໄປກ່ອນທຸກຄົນເອີຍ ເພາະວ່າຊ່ວງນີ້ກະບໍ່ທັນໄດ້ໄປທາງໃດເນາະ ຍັງຄາວຽກຄືທຸກຄົນເຫັນຫັ້ນແຫຼະເນາະ ຍັງຄາເຮັດເຮືອນ. ລາງເທື່ອກະຫຼັງສົງການພຸ້ນແຫຼະທຸກຄົນເອີຍ ຈັ່ງຊິໄດ້ຂຶ້ນພູເນາະ ຫຼືວ່າເຂົ້າປ່າ. ເອົາມັນເບິດເດີເຈົ້າ ບໍ່ໄຫວແລ້ວຂ້ອຍ ວ່າຊິກິນຄັກໆຄືອັນນີ້ບ່າວທ້າວ ບໍ່ໄຫວແລ້ວ ຍອມເພິ່ນແຫຼະທຸກຄົນເອີຍ ເຜັດອີ່ຫຼີ. ວ່າໃສ່ພິກໜ້ອຍດຽວ ພໍມາກິນນີ້ ເປົາ ຈົນອອກຫູ ມັນໂພດ. ເອົາ ສະບາຍດີຕອນເຊົ້າອີກເທື່ອໜຶ່ງທຸກຄົນເອີຍ ມື້ນີ້ກະຊິມາມຸງເຮືອນເນາະ ເພາະວ່າເຮົາກະໃສ່ເບິດທຸກສິ່ງທຸກຢ່າງເລີຍ ປັນລົມປັນຊາຍກະໃສ່ເບິດເລີຍທຸກຄົນ ແອ້ມຂ້າງເຮົາກະແອ້ມເບິດເລີຍເນາະ ມີແຕ່ວ່າເຮົາຊິມາມຸງຕໍ່ເນາະ ກະຍັງເຫຼືອແຕ່ມຸງນີ້ແຫຼະທຸກຄົນເອີຍ. ມຸງແລ້ວ ແລ້ວກະແລ້ວບາດນີ້. ໂອ້ ອຶດບໍ່? ເອົາເດີ. ຮະ? ຕົວຍາວບໍ່? ຫາ ໂອ້ຍ ມາແຕ່ທາງໃດລະດຽວນີ້ຫາ? ມາເມືອງ ມານຳຊ່າງນີ້ແຫຼະ. ໂອ້ຍ ເວົ້າແລ້ວວ່າຊິມາຕັ້ງແຕ່ໄກ່ຂັນ. ຕື່ນຕັ້ງແຕ່ບໍ່ໄດ້ນອນນະຄືນນີ້. ໄປທາງໃດ? ນອນພິກປີດພິກປີດ ມັນຮ້ອນ. ໂອ້ ອາກາດຮ້ອນເຫຼືອເກີນ. ອາກາດຮ້ອນເນາະ. ເອີ ເວົ້າໃຫ້ FC ເຈົ້າຟັງ. ເອີ ແມ່ນໆ ເອົາ ບໍ່ແດດບໍ່ນີ້? ຖ້າບໍ່ແດດແລ້ວຂຶ້ນມາໂລດໃດ໋. ຖາມວ່າຈະແດດບໍ່? ມານຳຫຼັງ ແລ້ວກໍລົງນຳຫຼັງໄດ໋ ມານຳຫຼັງເນາະ. ໄປໆໆ ຄັນຊິເລີກແລ້ວກໍເລີກ ຈັດຈັກຫຼັງສອງຫຼັງນີ້. ຫັ້ນ ປີໃໝ່ ແລ້ວກ່ອນຕິ ເຫັນວ່າກໍໄດ້. ຍັງສອງແຜ່ນໜຶ່ງ. ເອົາ ຕອນນີ້ກໍມຸງແລ້ວແຫຼະທຸກຄົນເອີຍ ນີ້ເນາະ ຫຼັງໃຫຍ່ນີ້ເຮົາກໍມຸງແລ້ວເບິດແລ້ວນີ້ ເຫຼືອແຕ່ມຸມມາໜ້ອຍໜຶ່ງເນາະ ມຸມຢູ່ຂ້າງເບື້ອງນີ້ເຮົາຊິໄດ້ຕັດແຜ່ນໃສ່ເນາະ ຕັດໃສ່ປະມານເຄິ່ງໜຶ່ງ ປະມານນີ້ແຫຼະ ຕັດໃສ່ກະປະມານສາມຮ່ອງ ສາມຮ່ອງ ເຮົາກໍຊິຜ່າວາງນີ້ເລີຍ ຜ່າຍາວເລີຍ ແລ້ວກະທາງລຸ່ມນີ້ກະຍັງແຜ່ນດຽວທຸກຄົນ ຍັງວ່າງນີ້ເນາະ ທາງລຸ່ມນີ້ ກໍພໍດີພຸ້ນແຫຼະ ຕອນແລງພຸ້ນແຫຼະທຸກຄົນ ຕອນນີ້ມັນກໍແດດ 11 ໂມງປາຍແລ້ວ ຊິເຂົ້າ 12 ໂມງ ສັງກະສີນີ້ຈັບບໍ່ໄດ້ພໍດີທຸກຄົນເອີຍ ຮ້ອນຂະໜາດເນາະ ໂອ້ ແລ້ວກໍຍັງໃສ່ຕົວຂອບມັນອີກເນາະ ຂອບທາງໜ້າມັນ ກະໃກ້ແລ້ວທຸກຄົນເອີຍ ໃກ້ຊິແລ້ວແລ້ວເນາະ ທີມງານກະຂຶ້ນພູມື້ນີ້ແຫຼະເນາະ ໂທມາຖາມບ່າວເປົາ ບ່າວເປົາກະຍັງຄາທຸກຄົນເອີຍ ຄືນີ້ແຫຼະ ມັນບໍ່ຄ່ອຍໄດ້ເຮັດສ່ວນຫຼາຍ ສ່ວນຫຼາຍມັນແດດແດ່ ແລ້ວກະຕິດທຸລະແດ່ ແລ້ວກະບໍ່ໄດ້ເຮັດນີ້ເນາະ ເອົາ ລົງຫາພັກຜ່ອນກ່ອນທຸກຄົນ ບາດນີ້ ຕອນແລງຊິຂຶ້ນມາເນາະ ກັບທາງໜ້ານີ້ແຫຼະທຸກຄົນ ທາງໜ້າເຮົາກັບທາງໜ້າມຸງນີ້ ກໍຍັງບໍ່ຫຼາຍບາດນີ້ ລົງກ່ອນ ລົງກ່ອນ ແດດຂະໜາດທຸກຄົນເອີຍ. ເອົາ ລົງມາຕໍ່ກັນຮອບບ່າຍອີກທຸກຄົນເອີຍ ໂອ້ຍ ຄືຊິຮ້ອນຂະໜາດເນາະ ພຸ້ນແຫຼະ ມີແຕ່ວ່າຕອນແລງພຸ້ນແຫຼະ ຈັ່ງຊິຖ່າຍໃຫ້ເບິ່ງທຸກຄົນເອີຍ ເພາະວ່າບ້ານຂ້າງໆເພິ່ນກໍເປີດເພງເນາະ. ເອົາ ຕອນນີ້ກະໃສ່ແລ້ວເບິດແລ້ວທຸກຄົນເອີຍ ຍັງເຫຼືອແຕ່ທາງໜ້າເນາະ ນີ້ ຄົນດັງເຮົາມາຊ່ອຍນີ້ ໂອ້ ຈົນມືດຈົນຄ່ຳ ຈັກຫຼາຍ ເອົາ ຊູສອງນິ້ວເບິ່ງຫາ ຍັງໄຫວຢູ່ບໍ່ດຽວນີ້ຫາ ໂອ້ ຍັງໄຫວຢູ່ ແດດຂະໜາດທຸກຄົນເອີຍ ເພິ່ນຜູ້ແກ້ເສື້ອໃສ່ຢ່າງດຽວເລີຍ ຄວາມຮ້ອນເນາະ ຂຶ້ນຈົນຄ່ຳຈັ່ງໄດ້ຂຶ້ນນະ ຢາກໄດ້ຜົວບໍ່ ຢາກໄດ້ເມຍບໍ່ ນະ ເອົາແຕ່ແມ່ຮ້າງແມ່ໝ້າຍເນາະ ເອີ ບໍ່ແລ້ວຊ້ຳທຸກຄົນເອີຍ ໄດ້ແຕ່ຫຼັງໃຫຍ່ເນາະ ຫຼັງໃຫຍ່ກັບຫຼັງຕ່ຳໂຕນີ້ ນີ້ກະຊິເປັນທາງດ້ານຫຼັງມັນເນາະ ຍັງທາງດ້ານໜ້າ ເພາະວ່າມັນຄ່ຳ ເຮົາ ອີກຢ່າງເຮົາຂຶ້ນກະຄ່ຳທຸກຄົນເອີຍ ເພາະວ່າມັນແດດ ມັນແດດແຮງເນາະມື້ນີ້ ແຕ່ລະມື້ນີ້ ໂອ້ຍ ເຮັດວຽກທຸກຄົນເອີຍ ບໍ່ໄດ້ເມື່ອຍນຳຫຍັງ ເມື່ອຍນຳມັນແດດນີ້ ຍັງເຫຼືອທາງໜ້າເນາະ ນີ້ ຍັງອີກປະມານສາມແຜ່ນ ຄືຊິເຕັມເນາະ ຫ້ອງໂຕນີ້ ເພາະວ່າຫ້ອງໂຕນັ້ນເຮົາກໍມຸງມາແລ້ວ ສາມແຜ່ນ ສີ່ແຜ່ນພຸ້ນແຫຼະ ຍັງອີກສາມສີ່ແຜ່ນຈັ່ງຊິພໍ ແລ້ວກໍເຫຼືອແຕ່ໄລ່ໃສ່ຕົວຂອບມັນເນາະ ຂອບທາງເທິງມັນ ຂອບເທິງກັບຂອບຂ້າງມັນ ກໍຍັງອີກພຸ້ນແຫຼະ ປະມານມື້ໜຶ່ງສອງມື້ພຸ້ນແຫຼະທຸກຄົນເອີຍ ເພາະວ່າອີກຢ່າງເຮົາກໍເຮັດບໍ່ເຕັມທີ່ແດ່ ບາງມື້ກໍບໍ່ໄດ້ເຮັດ ເຮັດແຕ່ຕອນເຊົ້າບາງມື້ກໍໄດ້ ເພາະວ່າບາງເທື່ອກໍຄາວຽກ ກໍໄປວຽກແນວອື່ນ. ຈະໄດ້ສະມາເຫຼືອແຜ່ນນີ້ເນາະ ກະສັ່ງອັນນັ້ນແຫຼະ ຫຼືວ່າມັນເອົາມາເຫຼືອບໍ່ ຫຼືວ່າຈັ່ງໃດ ຊິໄປເຊັກເບິ່ງບິນອີກ. ເຮົານີ້ແຫຼະຜິດເອງ ຢ້ານລືມ. ເອີ ເຫຼືອກະປະໄວ້ຫັ້ນແຫຼະ ຊິເປັນຫຍັງ. ເຮີ້ຍ ໄປຍ່າງຂຽດບໍ່? ເມື່ອຍເນາະ ຟັງເບິ່ງ. ກະໃຊ້ເວລາ 1 ວັນພໍດີທຸກຄົນເອີຍ ທີ່ເຮົາມຸງຫຼັງຄາເນາະ ເພາະວ່າຫາບ່າວກອງແດ່ມາຊ່ອຍ ມາຍື່ນແຜ່ນ ສ່ວນບ່າວເປົາກະຢູ່ເທິງກັບພໍ່ ເມຍກະຢູ່ຂ້າງລ່າງ ເມຍກະຢູ່ຂ້າງລ່າງ ເງິນແຜ່ນ ກະຖືວ່າໄດ້ຫຼາຍເຕີບທຸກຄົນເອີຍ. ເພາະວ່າອີກຢ່າງມັນ ຄັນວ່າມັນບໍ່ຮ້ອນນະ ປົກກະຕິກະຊິແລ້ວເລີຍ ເພາະວ່າຫຼັງຄາສ່ຳນີ້ມັນກະບໍ່ໄດ້ກວ້າງປານໃດເນາະ. ສັງກະສີກະທັງເບິດ ເທິງທັງໜ້າ ແລ້ວກະທັງເທິງ ລວມເບິດນີ້ ພໍດີ 20 ແຜ່ນ ພໍດີ 21 ແຜ່ນທຸກຄົນ. ກະບໍ່ຫຼາຍເນາະ ມັນກະບໍ່ກວ້າງປານໃດ ຄວາມຍາວກະຕັ້ງແຕ່ຫ້ອງເຮືອນໃຫຍ່ນີ້ 9 ແມັດປາຍ ແລ້ວກະມາທາງນີ້ນີ້ ກະຊິຢູ່ໃນ 9 ແມັດ ຫຼື 10 ແມັດນີ້ແຫຼະທຸກຄົນເອີຍ. ເພາະວ່າທາງຫຼັງເຮົາກະຊິເອົາອອກອີກເປັນເຮືອນຄົວເນາະ ພໍດີສຸດຄັນຮົ້ວເລີຍ. ກະບໍ່ແລ້ວງ່າຍດອກທຸກຄົນເອີຍ ເຮັດໄປເລື້ອຍໆເນາະ. ທີມງານກະຂຶ້ນພູມື້ນີ້ ໂທມາຖາມ ພານທອງກະໂທມາຖາມ ກະບໍ່ໄດ້ໄປ ຍັງຄາຄືເຫັນຫັ້ນແຫຼະເນາະ. ພຸ້ນແຫຼະ ຫຼັງສົງການພຸ້ນແຫຼະທຸກຄົນເອີຍ ຈັ່ງຊິໄດ້ຂຶ້ນໄປເນາະ.